ສະບາຍດີລະ. ສະບາຍດີ. ເອີຍ ເກັ່ງແລ້ວ ເກັ່ງແລ້ວ ລອຍ ຂ້ອຍເກັ່ງແລ້ວ. ອັນນີ້ເດ້ ສະບາຍດີ. ສະບາຍດີ ເອົາໄວ້ລາວະ. ສະບາຍດີ ໄວ້ລາວໄວ້. ສະບາຍດີລະ. ສະບາຍດີ. ໂດຍ ສະບາຍດີ. ໂອ້ຍ ສົມກັບຮຽນໜັງສືຕົວນີ້ ນົບກໍງາມ ສະບາຍດີກໍເປັນເນາະ. ແກ້ມະຂາມຂາຍບໍ່? ໂອ້ ເດີໆ ຫວານຫຼືສົ້ມນີ້? ສົ້ມ. ສົ້ມບໍ່? ເອົາມາແຕ່ໃສມະຂາມນີ້? ຊື້ເອົາ. ຊື້ມາແຕ່ໃສມະຂາມນີ້? ຕົວເຮົາກໍແລກເຂົ້າຈີ່ແລ້ວກໍຊື້ນຳແດ່. ໂອ້ ແບບວ່າ ແລກເຂົ້າໜົມຫັ້ນນະ. ພໍໄດ້ ແບບວ່າແລກເຂົ້າໜົມນຳ ແລ້ວກະອັນນີ້ນຳເນາະ. ໂດຍ ແບບເຮົາ ຊື້ນຳ ແບບເຮົາບໍ່ມີເງິນຊື້ຫັ້ນເດ້. ໂດຍ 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 ໂດຍ. ເຮີ້ຍ ເຂົ້າໃຈເຮັດເນາະເຈົ້ານີ້ ເຂົ້າໃຈ ສົມກັບເປັນຫົວຄິດພໍ່ຄ້າອີ່ຫຼີ. ເຮົາກໍບໍ່ເຄີຍຊື້ ຫາກະຮຽນ ຮຽນແຫຼະ. ຮຽນຊື້ຮຽນຂາຍປີນີ້ເນາະ. ໂດຍ. ຫາກະຕັ້ງຫຼັກປັກຖານໄດ້ປີນີ້. ເຮົາກໍຊິຄອຍເຮັດ ເຮົາຊິຄອຍເບິ່ງ. ໂດຍ ໂດຍ ໂດຍ. ຄອຍເບິ່ງເພິ່ນ ຜູ້ທີ່ເຄີຍເຮັດ ຊິເອົາມາເປັນຕົວຢ່າງຂອງ ຊິເອົາມາເປັນຕົວຢ່າງ. ບາງສ່ວນຊິເອົາມາເປັນຕົວຢ່າງ. ຄົນທີ່ເຄີຍເຮັດເຄີຍຂາຍມາກໍຊິເອົາເຂົາເປັນຕົວຢ່າງເນາະ. ໂດຍ. ບາງສ່ວນຊິເອົາເຂົາມາເປັນຕົວຢ່າງໃນຈິດໃນໃຈ ໃນຊີວິດ ບາງສ່ວນນີ້ ມາປັບປຸງໃຊ້ກັບຊີວິດເຮົາໃນການຄ້າຂາຍຂອງເຮົາເນາະ. ໂດຍ. ໂອ້ ໂດຍ ໂດຍ. ຜູ້ຫຼັກຜູ້ໃຫຍ່ມາເປັນຕົວຢ່າງຢູ່ປະເທດໄທ ຂອງຜູ້ຫຼັກຜູ້ໃຫຍ່ຂອງບ່າວນົງ. ໂດຍ. ແລ້ວກະລຸງຄູນ. ໂດຍ ໂດຍ ໂດຍ. ມື້ນີ້ກະບ່າວສວນໄດ້ກຳໄລ 200,000. ໂອ້ ໄດ້ກຳໄລ 200,000. ໂດຍ ໂດຍ. ສາທຸ ໃຫ້ໄດ້ກຳໄລຫຼາຍໆ ເງິນກະ ໂດຍ ແມ່ນເພິ່ນນັ້ນແຫຼະ. ໂດຍ ກະໄດ້ຍ້ອນເພິ່ນໃຫ້ ໂດຍ ຕັ້ງຫຼັກປັກຖານໃຫ້ເນາະ. ໂດຍ. ກະຕ້ອງລອງເບິ່ງກ່ອນເນາະ. ໂດຍ. ລອງເບິ່ງກ່ອນ ໄດ້ຫຼືບໍ່ໄດ້ ເຮົາກະລອງເບິ່ງກ່ອນ ດີກວ່າບໍ່ລົງມືເຮັດ ເຈົ້າວ່າບໍ່? ໂດຍ. ຄັນຊິຢູ່ແຕ່ແບບເກົ່າເດີມໆ ກະ ໂອ້ຍ ຊີວິດກະຊິບໍ່ພັດທະນາໄປຈັກເທື່ອ. ເຫັນບໍ່ ລາວລົງມືເຮັດປຶບນີ້ ລາວກະຮູ້ຈັກໃນການຄ້າຂາຍ ຢາກເອົານັ້ນເອົານີ້ມາຂາຍ ບາງສິ່ງບາງຢ່າງກໍຕ້ອງຍອມແລກປ່ຽນ ເອົາຂະໜອກຂະໜົມເຂົ້າຕົ້ມ ເພື່ອເອົາມະຂາມມາຂາຍ. ບາງເທື່ອມະຂາມມັນມີລາຄາຫຼາຍກວ່າເນາະ. ໂດຍ. ໃສ່ 60,000 ນີ້ ອັນ ພໍດີເລີຍບໍ່? ນ້ຳມັນນະ ກໍ 50,000 ນະ ຊິໄດ້ 2 ລິດເນາະ ບ້ານເຮົາ. 2 ລິດ 50,000 ນະ. 2 ລິດ. ໂອ້ 60,000 ນີ້ຊິພໍດີເລີຍ. ພໍດີເລີຍ. ເພິ່ນເຫັນບ່າວສວນນະ ຢາກໃຫ້ພົ້ນຈາກຄວາມຈົນ ລຸງເພິ່ນກໍເລີຍຊ່ອຍ ເອີ້ນວ່າຊ່ອຍຄົນຈົນອີ່ຫຼີ ພໍ່ແມ່ພີ່ນ້ອງ. ຊ່ອຍຄົນຈົນອີ່ຫຼີ ໃຫ້ພົ້ນຈາກຄວາມຈົນຄວາມທຸກຍາກ. ລຸງເພິ່ນກໍມອງເຫັນສິ່ງນີ້ ພໍ່ແມ່ພີ່ນ້ອງ. ແຕ່ຈັ່ງໃດບ່າວນົງກໍດີອົກດີໃຈທີ່ລຸງເພິ່ນໃຫ້ບ່າວນົງເປັນສະພານບຸນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍມົກຂອບໃຈຂອບພະຄຸນລຸງອີກເທື່ອ ທີ່ຢູ່ປະເທດໄທເຂດສາຍໄໝເດີເນາະ. ຜູ້ໃດຢູ່ແຖວນັ້ນກະຄືຊິຮູ້ດີເນາະ. ບ່າວນົງກໍບໍ່ເຄີຍໄປຈັກເທື່ອ. ເອົ້າ ມື້ນີ້ຊິໄດ້ມອບເງິນໃຫ້ເພິ່ນ ພໍ່ແມ່ພີ່ນ້ອງ ເງິນ ລ້າງມືກ່ອນ 1,000 ບາດ ພໍ່ແມ່ພີ່ນ້ອງນະ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກະມາຫາບ່າວສວນ ຫຼັງຈາກທີ່ຕອນກາງເວັນບ່າວນົງໄປພໍ້ບ່າວສວນໄປຂາຍຕະຫຼາດນ້ອຍ ເພິ່ນກໍເລີຍໃຫ້ມາແວ່ ແລ້ວກໍເລີຍບັງເອີນວ່າຄຸນພໍ່ທີ່ຢູ່ປະເທດໄທ ຢູ່ແຖວເຂດສາຍໄໝ ເພິ່ນກໍໄດ້ມີຈິດໃຈເມດຕາສົງສານບ່າວສວນ ທີ່ເພິ່ນຕັ້ງຈິດຕັ້ງໃຈໃນການທຳມາຄ້າຂາຍ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍຊ່ອຍອີກທຶນໜຶ່ງ ພໍ່ແມ່ພີ່ນ້ອງເນາະ. ບ່າວນົງກໍເລີຍຊິມາມອບປັດໄຈ ມອບເງິນໃຫ້ບ່າວສວນ ເພື່ອເປັນທຶນໃນການຄ້າຂາຍຕະຫຼາດພຸ້ມພວງ ພໍ່ແມ່ພີ່ນ້ອງ. ມື້ນີ້ຕອນຄ່ຳໆຂອງວັນທີ 22 ພໍ່ແມ່ພີ່ນ້ອງ. ຈັ່ງໃດກໍບ່າວນົງຂໍຖາມພໍ່ແມ່ພີ່ນ້ອງກ່ອນວ່າ ຂະນະນີ້ພໍ່ແມ່ພີ່ນ້ອງຟັງນີ້ ໄດ້ຍິນສຽງລົບກວນໃນວິດີໂອເຮົາບໍ່ ພໍ່ແມ່ພີ່ນ້ອງ? ສຽງມັນຊິດັງຈີດ ຄືກັບສຽງຈິລໍຈິຫຼີດ ແລ້ວກະສຽງນີ້ມັນ ບ່າວນົງຮູ້ສຶກວ່າຟັງແລ້ວມັນລົບກວນປະສາດຫູ ພໍ່ແມ່ພີ່ນ້ອງ. ກໍເລີຍລົບກວນພໍ່ແມ່ພີ່ນ້ອງວ່າໄດ້ຍິນຫຼືບໍ່ໄດ້ຍິນ. ຖ້າໄດ້ຍິນກໍລົບກວນຄອມເມັນບອກແດ່ເດີພໍ່ແມ່ພີ່ນ້ອງ. ເພາະວ່າບ່າວນົງກໍຢາກ ເວົ້າງ່າຍໆກໍຄືຢາກຮູ້ວ່າມັນດັງແຮງຫຼືບໍ່ແຮງ. ຕໍ່ໄປບ່າວນົງອາດຈະອອກເຄື່ອງໃໝ່ ເນາະ. ກ່ອນອື່ນກໍຊິອອກເຄື່ອງໃໝ່ບໍ່ເກີນ 14 ກຸມພາ ເພາະວ່າເປັນວັນເກີດຂອງບ່າວນົງ ພໍ່ແມ່ພີ່ນ້ອງ ເປັນວັນເກີດຂອງບ່າວນົງ ກໍເລີຍພະຍາຍາມເກັບເງິນ. ຝາກພໍ່ແມ່ພີ່ນ້ອງຢ່າກົດຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ ເພື່ອໃຫ້ກຳລັງໃຈບ່າວນົງ. ບ່າວນົງກໍພະຍາຍາມອອກເຄື່ອງໃໝ່ ເຄື່ອງນີ້ໃຊ້ມາເກືອບ 8 ປີ ພໍ່ແມ່ພີ່ນ້ອງ ຊື້ມາຕັ້ງແຕ່ປີ 2019 ພໍ່ແມ່ພີ່ນ້ອງ ອອກລຸ້ນໃໝ່ໆ Samsung A52 ກໍເລີຍມັນດົນແດ່ ລະບົບມັນກະຢາກດົນແດ່ ແລ້ວກະການອັບໂດດມັນຊ້າ ແລ້ວກະມັນເຄີຍຕົກນ້ຳມາສອງເທື່ອສາມເທື່ອ ພໍ່ແມ່ພີ່ນ້ອງ ກໍເລີຍໃຊ້ມູນເກົ່າ. ຕອນນີ້ກໍ ເອົ້າ ເມື່ອໄດ້ໂອກາດກໍຢາກຖ່າຍໃຫ້ພໍ່ແມ່ພີ່ນ້ອງເຫັນວິດີໂອງາມໆ ແລ້ວກະຟັງສຽງຊັດໆ ພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຢ່າກົດຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນ ໄປເບິ່ງຊີວິດຂອງບ່າວສວນ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເພິ່ນໄປຂາຍຕະຫຼາດກາງເວັນ ມື້ນີ້ກໍໄດ້ພໍ້ກັນຢູ່ທີ່ໝູ່ບ້ານໜຶ່ງ. ບ່າວນົງກໍໄປງານແຕ່ງຂອງຍາດນີ້ແຫຼະ ກໍບໍ່ໄດ້ພໍ້ເພິ່ນ. ເອົ້າ ວ່າເພິ່ນກຳລັງໄປຂາຍເຄື່ອງ ບ່າວນົງກໍໄປເຫັນວ່າ ເອີ ເພິ່ນໄດ້ອອກໄປຂາຍແລ້ວ ພີ່ນ້ອງເນາະ. ກໍຊິຖາມວ່າເພິ່ນຂາຍໄດ້ເທົ່າໃດ ໄດ້ກຳໄລ ໄດ້ທຶນເນາະ. ຊ່ວງນີ້ກໍກັບມາລົມອີກແລ້ວ ພໍ່ແມ່ພີ່ນ້ອງ. ພຸ້ນ ຕົ້ນໄມ້ຕີງໂຍກເຍກໂຍກເຍກ ຫາກະລົມມື້ນີ້ແຫຼະແຮງເປັນພິເສດ ແຕ່ວ່າອາກາດກໍບໍ່ໄດ້ເຢັນແຮງ ແຕ່ວ່າມັນລົມ ພໍ່ແມ່ພີ່ນ້ອງເນາະ. ປາດໂທ້ ຄອບຄົວເພິ່ນນີ້ຄືມາດຸໝັ່ນຂະຫຍັນພຽນເກັບມະຂາມມາຂາຍອີກແລ້ວ. ມະຂາມໂຕ່ງໃຫຍ່ແທ້. ສະບາຍດີເອື້ອຍນ້ອຍ. ເອີ ສະບາຍດີ. ໂດຍ ມາສະບາຍດີເດັກນ້ອຍກ່ອນ. ສະບາຍດີລະ. ສະບາຍດີ. ເອີຍ ເກັ່ງແລ້ວ ເກັ່ງແລ້ວ ຮ້ອຍ ຂ້ອຍເກັ່ງແລ້ວ. ອັນນີ້ເດ້ ສະບາຍດີ. ສະບາຍດີ ເອົາລາວະ ສະບາຍດີໄວ້ລາວໄວ້. ສະບາຍດີ ເອົາແດ່ ສະບາຍດີແດ່. ຕ້ອງໃຫ້ອ້າຍກິມສະບາຍດີລະ. ສະບາຍດີ. ໂດຍ ສະບາຍດີ. ໂອ້ຍ ສົມກັບຮຽນໜັງສືຕົວນີ້ ນົບກໍງາມ ສະບາຍດີກໍເປັນເນາະ. ແກະມະຂາມຂາຍບໍ່? ໂອ້ ໂດຍໆໆ ຫວານຫຼືສົ້ມນີ້? ສົ້ມ. ສົ້ມບໍ່? ເອົາມາແຕ່ໃສມະຂາມນີ້? ຊື້ເອົາ. ໂອ້ ສະແດງວ່າເປັນພໍ່ຄ້າກາງເທົ່ານີ້. ແກະແລ້ວກໍໄປຂາຍໃຫ້ຜູ້ອື່ນອີກບໍ່ບາດນີ້? ໂອ້ ຄືດີແທ້ ບ່າວກິມນີ້ດຸອີ່ຫຼີ ທັງຄອບຄົວ ທັງລູກ ທັງຫຼານ ທັງເຫຼນ ທັງຫຼ້ອນ ແກະກັນຂາຍກັນເບິດເນາະ. ກິໂລລະເທົ່າໃດເຖົ້າກິມ? ບໍ່ຮູ້. ບໍ່ຮູ້ເນາະ. ເອີ ພໍ່ເຈົ້າໄປຂາຍ. ເອີ ດີແທ້. ເຈົ້າຄືສະຫຼາດເດ້ ເອົາຖົງໃສ່ມືແລ້ວແກະ. ເອີ ເຈົ້າສະຫຼາດຊັ້ນເນາະ. ເອີ ຂ້ອຍກໍຍັງບໍ່ສະຫຼາດໄດ້. ເອີ ສົມກັບຮຽນໜັງສືເດ້ນີ້. ເອີ very good. ເອີ ບໍ່ ນ້ອງວ່າບໍ່ຢາກລ້າງມືດຸຫັ້ນນະ. ເອີ ກໍເລີຍ ສະບາຍດີບ່າວສວນ. ໂດຍ ສະບາຍດີ. ມາ ມາ ມານັ່ງ ມາແຕ່ລ້າງໜ້າ ລົມນຳກັນ. ອັນນີ້ມາແຕ່ຂາຍມະຂາມນະນີ້ນະ. ບໍ່? ເອີ. ໂອ້ ໂດຍ ເຮົາມາແຕ່ຂາຍມະຂາມໄດ້ 38 ໂລ. ໂອ້ ໂລລະ 7000 ບັດນີ້. 7500. 7500 ປາດ. ເຮົາກໍໄດ້ນ້ຳມັນລົດ ນ້ຳມັນລາງ. ເອີ ຄ່ານ້ຳມັນລົດ ນ້ຳມັນລາງ. ຊື້ມາແຕ່ໃສມະຂາມນີ້? ຄືວ່າເຮົາກໍແລກເຂົ້າຈີ່ ແລ້ວກໍຊື້ນຳແດ່. ໂອ້ ແບບວ່າ ແລກເຂົ້າໜົມຫັ້ນນະ. ເອີ ພໍໄດ້ ແບບວ່າແລກຂະໜົມນຳ ແລ້ວກະອັນນີ້ນຳເນາະ. ໂດຍ ແບບ ເອີ ເຮົາຊື້ນຳ ແບບເຮົາບໍ່ມີເງິນຊື້ຫັ້ນເດ້. ໂດຍ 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 ໂດຍ. ເຮີ້ຍ ເຂົ້າໃຈເຮັດເນາະເຈົ້ານີ້ ເຂົ້າໃຈ ສົມກັບເປັນຫົວຄິດພໍ່ຄ້າອີ່ຫຼີ. ບໍ່ ກໍບໍ່ວ່າ ກໍສາທຸ ມື້ໜ້າໃຫ້ມັນເປັນພໍ່ຄ້າໃຫຍ່ເດີ. ໂດຍ ສາທຸ ສາທຸ. ເປັນຄົນໃນບ້ານເມືອງເຮົາ. ໂດຍ ບ້ານເຮົານີ້ແຫຼະ. ໂດຍ ໂດຍ ໂດຍ. ຕັ້ງຈິດຕັ້ງໃຈເອົາແລ້ວ ລູກກໍຫຼາຍ. ເອີ ແຕ່ວ່າ ແບບວ່າ ໄດ້ ແບບວ່າ ຢາກວ່າເຮົາກໍຢາກໄປມີຄ່າມາມີຄຸນ ເວົ້າງ່າຍໆເນາະ. ເອີ ໄປມີຄ່າມາມີຄຸນ. ໂດຍ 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 ໂດຍ. ເຮົາກໍບໍ່ເຄີຍຊື້ໄດ້. ຮະ? ຫາກ ຫັ້ນເດ້ ຮ້ອງຫັ້ນເດ້ ນັກຮ້ອງ ຮ້ອງເພງຊາດແລ້ວ. ເຮົາກໍບໍ່ເຄີຍຊື້ ຫາກະຮຽນ ຮຽນ ຮຽນໄດ້ ຮຽນຊື້ຮຽນຂາຍປີນີ້ເນາະ. ໂດຍ. ເອີ ຫາກະຕັ້ງຫຼັກປັກຖານໄດ້ປີນີ້. ເຮົາກໍຊິຄອຍເຮັດ ເຮົາຊິຄອຍເບິ່ງ. ໂດຍ ໂດຍ ໂດຍ. ຄອຍເບິ່ງເພິ່ນ ຜູ້ທີ່ເຄີຍເຮັດ ຊິເອົາມາເປັນຕົວຢ່າງຂອງ ຊິເອົາມາເປັນຕົວຢ່າງ. ເອີ ບ່າວສວນຊິເອົາມາເປັນຕົວຢ່າງ. ຄົນທີ່ເຄີຍເຮັດເຄີຍຂາຍມາກໍຊິ ເອົາເຂົາເປັນຕົວຢ່າງເນາະ. ໂດຍ ເອົາ ເອົາເຂົາມາເປັນຕົວຢ່າງໃນຈິດໃນໃຈ ໃນຊີວິດບ່າວສວນນີ້ ມາປັບປຸງໃຊ້ກັບຊີວິດເຮົາໃນການຄ້າຂາຍຂອງເຮົາເນາະ. ໂດຍ ໂອ້ ໂດຍ ໂດຍ ມາເປັນຕົວຢ່າງ ເພື່ອພັດທະນາຕໍ່ໄປຂອງເຮົາເນາະ. ໂດຍ ຖືກລະ ຖືກລະ. ມະຂາມນີ້ ມະຂາມສົ້ມ ມະຂາມສົ້ມເນາະ. ໃຫຍ່ຫຼືຍັງວະ? ຊື້ມານີ້ໂລລະ ບໍ່ແມ່ນໂລ ສອບລະ 50 ພັນ. ໂອ້ ກະສອບໃຫຍ່ ກະສອບນ້ອຍກະ 40 ພັນ. ໂອ້ ໂອ້ ຄ້າຍໆວ່າເຂົາຂາຍເປັນສອບມາເລີຍ. ເອົ້າ ລູກຫຼານເຂົາຢາກກິນ ເຂົາຢາກກິນຂະໜົມເດ້ ມັນ ເຂົາກໍບໍ່ມີເງິນ ເຂົາກໍເລີຍເອົາມະຂາມໃຫ້ ມັນບໍ່ທັນແກະຫັ້ນນະ. ເອົາຂະໜົມ 10 ພັນ ແລ້ວກະກັບເພີ່ມເງິນໃຫ້ 40 ບາງເທື່ອກະເພີ່ມເງິນ 35 ນະ. ໂອ້ ແລ້ວກະເອົາໃຫ້ເຂົ້າຈີ່ ບາງເທື່ອກະເອົາໃຫ້ຂະໜົມຫັ້ນລະ ລູກເຕົ້າເຂົາເກັບມະຂາມເດ້. ຄິດວ່າກໍຊິໄດ້ກຳໄລເດ້ ຈັ່ງກ້າເຮັດແບບນັ້ນເນາະ. ໂອ້ ກໍຊິໄດ້ເນາະ ກໍພໍໄດ້ນ້ຳມັນລົດ. ໂດຍ ໂດຍ ໂດຍ. ນີ້ກໍບ່າວສວນໄປສົ່ງກໍໄດ້ 38 ໂລ. ໄປສົ່ງໃນເມືອງເຮົານີ້ບໍ່? ໂດຍ. ໂອ້ ກັບອັນນັ້ນ ພໍ່ຄ້າມາແຕ່ຫຼັກ 3. ໂອ້ ອັນນີ້ກໍບ່າວສວນຂໍຢາກບອກ ນີ້ກໍຂໍໂທດອະໄພ. ໂດຍ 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 ບອກ ບ່າວສວນຍັງບໍ່ທັນໄດ້ໂທລະສັບຕິດຕໍ່ກັບພໍ່ຄ້າແບບ ໂອ້ ແໜ້ນແຟ້ນແບບ ໄປແບບ ບ່າວສວນກໍແບບ ແບບຕິດຕໍ່ຫາພໍ່ຄ້າລູກຄ້ານຳບໍ່? ໂດຍ ອໍ ບ່າວສວນກໍແບບບູຮານຢູ່ດຽວນີ້ ຍັງບໍ່ທັນໄດ້ມີໂທລະສັບ. ໂອ້ ຢາກໄດ້ໂທລະສັບຕັ້ງໂຕະແຫຼະ. ແຄ່ໂທລະສັບຕັ້ງໂຕະຊື່ໆນະ ໂທລະສັບປຸ່ມກົດວ່າຊັ້ນເຖາະ. ໂດຍ ພໍໄດ້ໂທ ພໍໄດ້ອັນນີ້ຫາພໍ່ຄ້າແມ່ຄ້າ. ໂດຍ. ອໍ ເຂົ້າໃຈແລ້ວ ເຂົ້າໃຈແລ້ວ ເຂົ້າໃຈແລ້ວ. ໂດຍ ຊິໄປຖ່າຍຮູບແລ້ວມື້ອື່ນນີ້ ມື້ນີ້ກໍໄດ້ ຄືໄດ້ໄປຖ່າຍຮູບ? ໄປຖ່າຍຮູບອັດເອກະສານລົດຈັກຫັ້ນ. ໂອ້ ສະແດງວ່າມື້ອື່ນບໍ່ໄດ້ໄປຂາຍເລີຍຊັ້ນ? ໂດຍ ບໍລິສັດເພິ່ນມາມື້ນີ້ຫັ້ນ. ບໍ່ ມາຫາເຮືອນເລີຍ? ໂດຍ ເພິ່ນກໍ ໂອ້ ຫຼຸດລາຄາໃຫ້ບ່າວສວນ. ບໍ່ ລົດຈັກຫັ້ນກະ 1,480,000. ໂອ້ 1,480,000. ໂດຍ ອີກ 20 ພັນ ກໍບໍ່ຮູ້ວ່າຊິຜ່ອນໄດ້ຫຼືບໍ່. ເພິ່ນຫຼຸດໃຫ້ ເພິ່ນຄືຫຼຸດໃຫ້ແຫຼະ? ຈັ່ງວ່າ ບໍ່ ເຮົາກໍເວົ້ານຳຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ. ໂອ້ ເຮົາກໍຂໍ ຂໍນຳເພິ່ນວ່າ ຄິດສົງສານເຮົາບໍ່ມີຫັ້ນແຫຼະ. ໂດຍ ໂດຍ ໂດຍ. ວັນທີ 20 ຖອກເທື່ອໜຶ່ງ. ທຸກວັນທີ 20 ຖອກເທື່ອໜຶ່ງ. ໂດຍ ທຸກວັນທີ 20. ຄັນເວົ້າເລື່ອງຄ້າງນີ້ ເພິ່ນໃຫ້ຄ້າງໄດ້ຈັກງວດ? ສົມມຸດວ່າເຮົາບໍ່ທວງບໍ່ທັນ. ຄ້າງຫັ້ນ ເຄີຍບໍ່ ເພິ່ນເຄີຍບອກບໍ່? ທັນກະວັນທີ 20 ເພິ່ນໃຫ້ຖອກເນາະ. ວັນທີ 20 ກະເປັນວັນທີ 25 ໃຫ້ຖອກ. ຊ້າສຸດໃຫ້ 25. ຊ້າສຸດ. ເລີຍນັ້ນແຫຼະຖືກປັບໃໝ ບ່າວສວນຖືກປັບໃໝ. ມື້ລະ 50 ບໍ່? ມື້ລະ 5,000 ກີບ. ໂອ້ ມື້ລະ 5,000 ກີບ. ມື້ລະ 50 ແລ້ວກະ 5,000 ກີບອີກ. ໂອ້ ຊິໄດ້ 2-3 ເດືອນຊິຍຶດຄືນລົດ. ບ່າວສວນກະ ອັນນີ້ກະຄືວ່າຜູ້ຫຼັກຜູ້ໃຫຍ່ບ່າວນົງ. ໂດຍ ໂດຍ ໂດຍ. ຜູ້ຫຼັກຜູ້ໃຫຍ່ຢູ່ປະເທດໄທ ຂອງຜູ້ຫຼັກຜູ້ໃຫຍ່ຂອງບ່າວນົງ. ໂດຍ ແລ້ວກະລຸງຄູນ. ໂດຍ ໂດຍ ໂດຍ. ບ່າວສວນໄດ້ກຳໄລ 200,000. ໂອ້ ໄດ້ກຳໄລ 200,000. ໂດຍ ໂດຍ. ສາທຸ ໃຫ້ໄດ້ກຳໄລຫຼາຍໆ ເງິນ. ໂດຍ. ເງິນເພິ່ນນັ້ນແຫຼະ. ໂດຍ ກະໄດ້ຍ້ອນເພິ່ນໃຫ້ຕັ້ງຫຼັກປັກຖານໃຫ້ເນາະ. ໂດຍ ກະໃສ່ນ້ຳມັນລົດກະ 60 ພັນກະຍັງເຫຼືອ. ບາດ ຕົວເຫຼືອວະນັ້ນ. ຍັງເຫຼືອແສນ. ຍັງເຫຼືອກະແສນປາຍ. ໂອ້ ອັນພາຍໃນ 200,000 ກະຍັງເຫຼືອແສນປາຍ ເພາະໃສ່ນ້ຳມັນ 60 ເນາະ. ໂດຍ ໂດຍ ໂດຍ. ກະແຍກໄວ້ອີກ 50 ພັນ ແຍກໄວ້ຄ່າລົດ. ໂອ້ ຄ່າລົດເພື່ອເອົາໄວ້ຜ່ອນ. ໂດຍ ເອົາໄວ້ອັນນັ້ນ ເອົາໄວ້ຜ່ອນ. ເຂົ້າໃຈ ເຂົ້າໃຈ. ໂດຍ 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 ໂດຍ. ຄ່າລົດ ຄ່າ ສະແດງວ່າເງິນທີ່ໄດ້ມານີ້ຕ້ອງແບ່ງຫຼາຍສ່ວນນີ້ເນາະ. ແບ່ງຫຼາຍສ່ວນ. ແບ່ງຄ່າຜ່ອນລົດ ໃສ່ກະປຸກໄວ້ເລີຍເນາະ ໂຕນີ້ 50 ຫ້າມລູກຫ້າມເມຍແຕະ. ໂດຍ. ເກັບໄຂ້ໄອອຸ່ນກະປະໄວ້ກ່ອນໂຕນີ້ເນາະ. ໂອ້ ສຸດຍອດ ສຸດຍອດ. ຄ່າຢູ່ ແຕ່ວ່ານີ້ກະຄືບ່າວສວນບໍ່ມີໄມ້ມີມື ຄືວ່າບ່າວສວນຢາກຊື້ໂຕນີ້ຫຼາຍກະ ບໍ່ໄດ້. ກະບໍ່ໄດ້ ຢາກໄປຊື້ ບໍ່ຊື້ກະບໍ່ໄດ້. ອໍ ບໍ່ຊື້ກະຕ້ອງໄດ້ຊື້. ໂດຍ ໂດຍ. ກະພໍໄດ້ຊື້ ພໍຊື້ຫັ້ນນະ ບໍ່ຊື້ກະພໍຊື້. ເຂົ້າໃຈ ເຂົ້າໃຈ. ແລ້ວກະຊິໄດ້ ບ່າວສວນນີ້ຊິໄດ້ຜູກຄໍຕໍ່ແຂນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ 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 ໂດຍ. ໃຫ້ກັບບ່າວນົງ. ໂດຍ. ຢູ່ປະເທດ ຢູ່ບ້ານເມືອງລາວເຮົານີ້ແຫຼະ. ໂດຍ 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 ໂດຍ. ກັບຫຼວງພໍ່ ຜູ້ຫຼັກຜູ້ໃຫຍ່ຫຼວງພໍ່ຄູນ ຜູ້ໃຫຍ່ລຸງຄູນ ລຸງຄູນ ມີແຕ່ຊື່ວ່າຫຼວງພໍ່ຄູນ. ໂດຍ ລຸງຄູນ. ນ ເຮົາຊິອວຍພອນໃຫ້ເພິ່ນ. ໂດຍ ໂດຍ ຢູ່ດີມີແຮງເບິດຄອບຄົວ ລູກຫຼານເພິ່ນ ລູກຫຼານເພິ່ນຢູ່ ໂດຍ ກຸງເທບບໍ? ໂດຍ ກຸງເທບສາຍໄໝ ກຸງເທບສາຍໄໝ. ໂດຍ ກທມ. ຫາກບໍ່ທັນໄດ້ຮອດມື້ສັນວັນດີ. ໂດຍ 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 ມື້ນັ້ນບ່າວສວນຊິຜູກຄໍຕໍ່ແຂນບ່າວນົງ ຊິອວຍພອນໃຫ້ເພິ່ນຈົນສຸດຄຳເວົ້າບ່າວສວນເດີ. ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນ ຄືວ່າລຸງຄູນ ຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ເຂົ້າໃຈ ເຂົ້າໃຈ ເຂົ້າໃຈແລ້ວພີ່ນ້ອງ. ຄືມື້ນັ້ນເພິ່ນກະຊິ ບັດເພິ່ນມື້ພ້ອມ ຄ້າຍໆມີ ເຂົາເອີ້ນວ່າພໍມີຢູ່ມີກິນພ້ອມແລ້ວ ໂດຍ ເພິ່ນກະຊິຜູກຄໍຕໍ່ແຂນ. ຜູກຄໍຕໍ່ແຂນ. ນ້ອຍໆດອກ ມີແຕ່ຄອບຄົວກັບເອື້ອຍນ້ອຍເພິ່ນນັ້ນແຫຼະ ຜູກບໍ່ໄດ້ຫຼາຍດອກ. ບໍ່ໄດ້ຫຼາຍ. ຄ້າຍວ່າຕອບແທນຄຸນທີ່ເພິ່ນຍື່ນມືມາຊ່ອຍ ໃຫ້ໂອກາດບ່າວສວນ ໂດຍ ໄດ້ທຳມາຄ້າຂາຍ. ຄ້າຍໆວ່າມີມື້ນີ້ກໍເພາະລຸງຄູນທີ່ໃນການ ເລື່ອງການຕະຫຼາດຄ້າຂາຍ ເລື່ອງການຊ່ອຍເຫຼືອໃນການຂາຍວ່າຊັ້ນເຖາະເນາະ. ໂດຍ. ເລື່ອງອື່ນກັບຜູ້ອື່ນວ່າຊັ້ນເຖາະ ແຕ່ວ່າເລື່ອງອັນນີ້ກໍຍ້ອນລຸງເພິ່ນນັ້ນແຫຼະ. ລຸງເພິ່ນໄດ້ຊ່ອຍເຮົາ. ໂດຍ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນ ຄັນບໍ່ມີເພິ່ນກໍບໍ່ ໂດຍ ເຂົ້າໃຈ ເຂົ້າໃຈ. ເພິ່ນຢູ່ດີມີແຮງ ຄືວ່າບ່າວສວນນີ້ເດີ ບ່າວສວນກໍທຸກຍາກຫັ້ນແຫຼະ ທຸກຍາກຈົນ ບ້ານເຮົາເອີ້ນວ່າຈົນ. ໂດຍ ຈົນຫັ້ນແຫຼະເນາະ. ໂດຍ ທຸກຍາກທຸກຈົນນັ້ນແຫຼະ. ກໍຍ້ອນວ່າຈົນນີ້ແຫຼະ ກໍເລີຍຢາກດີ້ນລົນໃຫ້ມັນພົ້ນຈາກຄວາມຈົນ. ຢາກໃຫ້ມັນພົ້ນຈາກຄວາມຈົນນີ້ແຫຼະ. ບາງຄົນກໍເຫັນຄອມເມັນວ່າ ໂອ້ຍ ບ່າວສວນເອີຍ ຂ້ອຍລະງຶດນຳຄວາມຫຍັງ ຄວາມຢາກຂອງເຈົ້າເດ້ ແລ້ວບໍ່ເບິ່ງຖານະເຈົ້າຂອງ. ບາງຄົນກໍມີໄດ໋ວ່າແບບນີ້. ໂດຍ ເອົ້າ ກະຍ້ອນຄວາມທຸກຄວາມຍາກນີ້ແຫຼະ ເພິ່ນກະດີ້ນລົນ. ຄັນວ່າອາໄສຜູ້ຫຼັກຜູ້ໃຫຍ່ແດ່. ມັນກະທຸກ. ກະຍ້ອນ ຄັນຊິຢູ່ແຕ່ແບບເກົ່າ ມັນກະບໍ່ພັດທະນາຈັກເທື່ອເນາະ. ໂດຍ ແມ່ນບໍ່? ແມ່ນ. ຄັນຊິຢູ່ແຕ່ເດີມໆ ນີ້ມັນຊິເປັນແນວໃດ? ໂດຍ ຫຼືວ່າຊິພົ້ນໜີ້ ຄັນວ່າພົ້ນໜີ້ນີ້ ປີລະ 10 ລ້ານ ຫຼື 20 ລ້ານ ບ່າວສວນວ່າ ບ່າວສວນກະຊິຫາປະມານໄດ້ປີລະ 5 ລ້ານເນາະ. ໂດຍ ໂດຍ ປີລະ 5 ລ້ານເນາະ. ໂດຍ ປີລະ 5 ລ້ານ 6 ລ້ານ ຄັນວ່າພົ້ນໜີ້ ບາງເທື່ອກະ ຄັນວ່າວິດຜ່ອນລົດນີ້ນະ. ໂດຍ ສາມາດຈັບເງິນໄດ້ເລີຍປີລະ 3 ເດືອນ. 3 ເດືອນ 2 ເດືອນໃຫ້ໄດ້ເລີຍ ລ້ານ 2 ລ້ານ. ໂດຍ ໂດຍ ເດືອນ 2 ເດືອນໄດ້ໃຫ້ໄດ້ຈັບເລີຍເງິນລ້ານ 2 ລ້ານກີບນີ້ ໂດຍ ພີ່ນ້ອງ ຖ້າເພິ່ນຜ່ອນຄ່າງວດລົດເບິດວ່າຊັ້ນເຖາະ. ເຂົ້າໃຈແລ້ວ. ໂຕນີ້ຫັ້ນມັນ ເຮົາກໍຄ່ອຍເຮັດຄ່ອຍໄປ. ໂດຍ ອັນນີ້ເວົ້າກໍຂໍໂທດຂໍອະໄພຜູ້ຫຼັກຜູ້ໃຫຍ່ ບາງເທື່ອກໍມັນກໍຜິດພາດເດີ ຜູ້ຫຼັກຜູ້ໃຫຍ່. ໂດຍ ເດີ ໂດຍ ໂດຍ. ຂໍໂທດຂໍອະໄພຜູ້ຫຼັກຜູ້ໃຫຍ່ ເນາະ. ທຸກຄົນເວົ້າແລ້ວກະ ມັນກະມີຄວາມຢາກເປັນທຳມະດາແຫຼະ ພໍ່ແມ່ພີ່ນ້ອງເອີຍ. ໂດຍ ນີ້ຄືບ່າວສວນຂໍໂທດໄວ້ລ່ວງໜ້າເດີ ຜູ້ຫຼັກຜູ້ໃຫຍ່. ໂດຍ ບາງສິ່ງບາງຢ່າງມັນກະເຮັດໄດ້ແດ່ ບາງເທື່ອມັນກະຕ້ອງລອງເບິ່ງກ່ອນເນາະ. ໂດຍ ລອງເບິ່ງກ່ອນ ໄດ້ຫຼືບໍ່ໄດ້ ເຮົາກະລອງເບິ່ງກ່ອນ ດີກວ່າບໍ່ລົງມືເຮັດ ເຈົ້າວ່າບໍ່? ໂດຍ ຄັນຊິຢູ່ແຕ່ແບບເກົ່າເດີມໆ ກໍ ຫ້ວຍ ຊີວິດກໍຊິບໍ່ພັດທະນາໄປຈັກເທື່ອ. ເຫັນບໍ່ ລາວລົງມືເຮັດປຶບນີ້ ລາວກໍຮູ້ຈັກໃນການຄ້າຂາຍ ຢາກເອົານັ້ນເອົານີ້ມາຂາຍ ບາງສິ່ງບາງຢ່າງກໍຕ້ອງຍອມແລກປ່ຽນ ເອົາຂະໜອກຂະໜົມເຂົ້າຕົ້ມ ເພື່ອເອົາມະຂາມມາຂາຍ ບາງເທື່ອມະຂາມມັນມີລາຄາຫຼາຍກວ່າເນາະ. ໂດຍ ລາຄາລະ 7,000 ກີບ ໂອ້ ເກືອບ ລາຄາ 7,000 ກີບ ແມ່ນແຫຼະ. 7,000 ກີບກໍປະມານ ມື້ອື່ນນີ້ຄືວ່າ ເກືອບ 10 ກວ່າບາດ ບໍ່ໃຫ້ເມຍນີ້ໄປຫາຢູ່ຫາກິນແບບທຳມະຊາດ. ໂອ້ ເວົ້າງ່າຍໆ ກໍໄປຫາຢູ່ ກໍ ຫາພໍກິນເນາະ ບໍ່ໃຫ້ໄປດົນວ່າຊັ້ນເຖາະ. ໄປດົນ ກໍຢາກໃຫ້ເຮັດ ຢາກໃຫ້ເຮັດວຽກແບບນີ້ແຫຼະນີ້. ອໍ ເຮັດງານ ຄ້າຍໆວ່າ ເຮັດງານ ໃຫ້ນ້ອງ ໃຫ້ເອື້ອຍນ້ອຍເພິ່ນນັ້ນແກະມະຂອມມະຂາມຖ້າຜົວເນາະ ໃຫ້ຜົວໄປຊື້ມາກໍໃຫ້ເມຍແກະຖ້າ. ຊື້ມາສຳເລັດເລີຍ. ອໍ ສ່ວນຫຼາຍບ່າວສວນກໍຊິຊື້ມາສຳເລັດເລີຍ. ໂອ້ ບາງເທື່ອກໍບໍ່ສຳເລັດ ຜູ້ຢາກໄດ້ເງິນໄວກໍລາຄາຖືກ ບ່າວສວນກໍຊື້ມາແບບສົມມາພາຄວນ. ໂດຍ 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 ສົມມາພາຄວນ ເຮົາກໍຊື້ມາໃຫ້ລູກເມຍ. ໂດຍ ເຂົ້າໃຈ ເຂົ້າໃຈ. ເວົ້າງ່າຍໆ ພໍ່ແມ່ພີ່ນ້ອງ ຖ້າບໍ່ມີຫົວຄິດໃນການຄ້າຂາຍກໍປາດໂທ້ ຂະໜາດອັນນີ້ເຮົາກໍຂາຍມື້ແລກເດ້ນີ້ເນາະ. ມື້ສອງບໍ່? ມື້ສອງ. ມື້ສອງ ມື້ສອງ ມື້ສອງແລ້ວນີ້. ມື້ນີ້ຂາຍເບິດເລີຍບໍ່ມື້ນີ້? ໝົດເລີຍ ກ້ຽງປັດເລີຍເນາະ. ໄປຮອດໃສທາງມື້ນີ້? ຮອດ ມື້ວານນີ້ໄປຮອດຊຽງໂຮມ ໄປເບິດຢູ່ຊຽງໂຮມ. ໂອ້ ມື້ນີ້ຫາໄປເບິດຢູ່ບ້ານລຸ່ມບຶງຊ້າງໜ້ອຍໜຶ່ງ. ໂອ້ ລຸ່ມບຶງຊ້າງໜ້ອຍໜຶ່ງ ບ່ອນຫົວແຖວໆ ອັນນັ້ນນະ. ນ້ຳມັນນີ້ໃສ່ 60 ພັນນີ້ ອັນ ພໍດີເລີຍບໍ່? ນ້ຳມັນນະ ກໍ 50 ພັນນະ ຊິໄດ້ 2 ລິດເນາະ ບ້ານເຮົາເນາະ. 2 ລິດ 50 ພັນນະ. 2 ລິດ ໂອ້ 60 ພັນນີ້ຊິພໍດີເລີຍ. ພໍດີເລີຍ ເຫຼືອພ້ອມ. ກະເຫຼືອ ກະຕື່ມອີກມື້ອື່ນກະບໍ່ຫຼາຍ ກະ 60 ຄືເກົ່າ. ໂອ້ ກະຕື່ມອີກມື້ຮືກະ 60 ຄືເກົ່າ. ໂດຍ ຄືຄ່ານ້ຳມັນພໍ່ແມ່ພີ່ນ້ອງ 60 ກະປະມານ 100 ໄປ ຕີໃຫ້ 100 60 ຫຼື 90 ບາດປະມານນີ້ແຫຼະ. ໂດຍ 90 ບາດ ໂດຍ ມື້ໜຶ່ງນີ້ພໍດີເໝາະເຈາະ ພໍດີຮອດບ້ານພໍດີ ມື້ອື່ນໄປກະເຕີມອີກ. ແມ່ນແຫຼະ 60 ພັນກີບ. ໂດຍ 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 ຖ້າບໍ່ໄປໄກ ໄປໄກກະ 70 ພັນ 60 ພັນ. ມັນກະຂຶ້ນກັບເຄື່ອງເຮົາເນາະ ຖ້າເຄື່ອງເຮົາຫຼາຍ ເຄື່ອງເຮົາຫຼາຍແລ້ວຂອງບໍ່ເບິດ ເຮົາກໍຕ້ອງໄປໄກເນາະ. ໄປເຄື່ອງຫຼາຍກະຂາຍບໍ່ໄດ້ ຄັນຜູ້ບໍ່ຫານຂາຍ. ອໍ ຜູ້ແກ່ເອົາເມືອກໍມີເດ້ ຄືຈັ່ງຊີ້ ຄືບ່າວຊວນເອົາໄປຂາຍຫັ້ນ. ອໍ ຄືວ່າຄົນມັນຫຼາຍຫັ້ນເດ້. ຕະຫຼາດນ້ອຍຫຼາຍບໍ່? ຕະຫຼາດນ້ອຍຫຼາຍແລ້ວ. ໂອ້ ຄົນເຮົາຄືວ່າບ່າວຊວນກະບໍ່ຫານ ກະຫານ ກະບໍ່ໄດ້ຫານປານໃດ ກະພໍໄດ້ຂາຍ. ຄືຍັງບໍ່ກ້າປາກກ້າເວົ້າ ບໍ່ກ້າເອີ້ນເນາະ ຄົນໃໝ່ວ່າຊັ້ນເຖາະ. ຄົນໃໝ່ ຄົນເກົ່າກະແມ່ນ. ພໍດົນໆໄປເຮົາກໍຊິມີຖານລູກຄ້າຫຼາຍໆ ຄົນອາດຈະລຶ້ງເຄີຍເຮົາຫຼາຍ ເຂົາອາດຈະຊື້ຊ່ອຍຫຼາຍເນາະ. ໂດຍ ບາງເທື່ອກໍ ອັນນີ້ຂໍເວົ້າ ຂໍອະນຸຍາດວ່າລະຄຳ. ໂດຍ ໂດຍ ເວົ້າໃສ່ບ່າວນົງ ມັນບາງເທື່ອກໍດຳຖົງສອງຖົງກໍໃຫ້ເຂົາເຊັນ. ໂອ້ ຖົງໜຶ່ງຫັ້ນນະ ແບບມັນເປັນ ເຮົາຊິເມືອແລ້ວເດ້ ຍັງຖົງໜຶ່ງ ໄປໃສກໍບໍ່ໄດ້ ໄປໃສກໍບໍ່ໄດ້ ເຊັນໄວ້ກ່ອນ. ໂອ້ ຄັນບໍ່ເຊັນມັນເປັນແບບຂອງບູດ ເວົ້າງ່າຍໆ. ໂອ້ ຂອງບູດມັນຊິເສຍຊັ້ນເນາະ. ໂດຍ ໂດຍ ເພາະວ່າ ມື້ອື່ນກໍໄດ້. ເຂົ້າໃຈ ເຂົ້າໃຈ ຜູ້ຍິງເຊັນນີ້ມັນກໍໄດ້ນະ. ມື້ໜ້າ ເພາະວ່າຈັ່ງໃດມື້ໜ້າເຮົາກໍຊິມາເສັ້ນທາງນີ້ແລ້ວເນາະ. ໂດຍ ເຂົ້າໃຈ ເຂົ້າໃຈ. ມາບໍ່ໄດ້ຂອງ ເພາະວ່າບາງສິ່ງບາງຢ່າງມັນເປັນຂອງບູດ ຂອງເສຍງ່າຍ ເຮົາບໍ່ມີຕູ້ເຢັນ. ກໍມີບາງຄົນຄອມເມັນວ່າ ໂອ້ ບ່າວສວນຊື້ອັນເຮັດອັນນີ້ຕ້ອງມີຕູ້ເຢັນແລ້ວ ເພາະວ່າບາງເທື່ອຂອງມັນເຫຼືອມາ ຊິໄດ້ໃສ່ຕູ້ເຢັນ. ໂດຍ ມັນກະບໍ່ແນ່ ບໍ່ແນ່ໄປເນາະ. ບໍ່ແນ່ ກະແມ່ນ ຫາກເຫຼືອບໍ່ຫຼາຍ. ຖ້າເຫຼືອບໍ່ຫຼາຍ. ໂດຍ ກໍຄືບາງຄົນ ຄັນເຫຼືອກະເຫຼືອ ບໍ່ຫຼາຍ. ສ່ວນຫຼາຍບ່າວສວນຊິໃຫ້ເຊັນ. ໂດຍ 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 ໃຫ້ເຊັນຂອງບູດ. ໂດຍ ບໍ່ໄດ້ ບໍ່ມີຕູ້ເຢັນນະ. ອໍ ຄືວ່ານ້ອງວ່ານະ. ໂດຍ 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 ມີຕູ້ເຢັນກໍຄືເກົ່າແຫຼະ ຫາກບໍ່ມີໄຟເນາະ. ໂດຍ ບໍ່ມີໄຟ. ຄືສ່ວນຫຼາຍຕາມທີ່ບ່າວນົງເຫັນພໍ່ຄ້າຕະຫຼາດພຸ່ມພວງ ຕະຫຼາດນ້ອຍນີ້ ເພິ່ນຈະບໍ່ໃຫ້ເຫຼືອ ເຫຼືອກໍໃຫ້ໜ້ອຍທີ່ສຸດ ເຫຼືອກໍສິ່ງທີ່ມັນບໍ່ບູດບໍ່ເນົ່າ ປະມານນີ້ເນາະ. ໂດຍ ບ່ອນເຫຼືອ ຄືບ່ອນເຫຼືອສອງສາມຖົງກໍຄືວ່າ ບ່ອນເຫຼືອກໍຄືວ່າກຳໄລເຮົາໂລດນະ. ອໍ ຄືວ່າບ່ອນເຫຼືອຫັ້ນ. ໂດຍ ໂດຍ ຄືວ່າບ່ອນເຫຼືອຫັ້ນ. ເອົ້າ ບ່າວນົງກໍເວົ້າມາຮອດຈຸດນີ້ກໍດົນເຕີບ ພໍ່ແມ່ພີ່ນ້ອງ. ຈະໄດ້ຫັ້ນແຫຼະ. ເອົ້າ ພໍ່ແມ່ພີ່ນ້ອງ ບ່າວນົງກໍເວົ້າມາຍືດຍາວມາດົນເນາະ ຄຸຍກ່ຽວກັບຕະຫຼາດພຸ່ມພວງຂອງບ່າວສວນແຫຼະ ເພິ່ນວ່າຂາຍມື້ນີ້ກໍດີ ເພິ່ນກໍໄດ້ແລກສິ່ງຂອງມາເປັນໝາກຂາມ ເພື່ອເຮົາເອົາໄປຂາຍຕໍ່ ເພາະວ່າເຮົາກໍໄດ້ກຳໄລຢູ່ ພໍ່ແມ່ພີ່ນ້ອງ. ມື້ນີ້ຖືວ່າເປັນແບບ ບ່າວສວນຖືວ່າເລີກງາມຍາມດີ ການເຮັດທຸລະກິດໃໝ່ຂອງເພິ່ນກໍຖືວ່າໄປດ້ວຍດີ ພໍ່ແມ່ພີ່ນ້ອງ. ຕາມທີ່ບ່າວນົງອະທິບາຍ ຕາມທີ່ບ່າວນົງຟັງມາແຫຼະ ມາຮອດປັດຈຸບັນ ບ່າວນົງກໍຊິໄດ້ມອບສິ່ງໃດສິ່ງໜຶ່ງ ມອບເປັນຂວັນກຳລັງໃຈເພື່ອຕໍ່ທຶນໄປອີກ ພໍ່ແມ່ພີ່ນ້ອງ. ນ້ອຍ ຢ່າປາກແຮງເດີ. ຢ່າປາກແຮງ ຢ່າມອບ ຢ່າປາກແຮງເດີ ຢ່າປາກແຮງເດີ ພວກເຮົາຜູ້ໃຫຍ່ບ່າວນົງ. ອັນນັ້ນເດີ. ອ້າວ ບັດນີ້ເຮົາກໍຊິໄດ້ມອບສິ່ງທີ່ພໍ່ເພິ່ນກໍຝາກມາ ພໍ່ແມ່ພີ່ນ້ອງ. ເພິ່ນກໍເປັນຫ່ວງວ່າບ່າວສວນນີ້ກໍຖືວ່າເພິ່ນກໍສູ້ຊີວິດດັ່ງກັບຄວາມຕັ້ງໃຈຂອງເພິ່ນ. ລຸງເພິ່ນກໍເຫັນຄວາມທຸກຂອງບ່າວສວນນັ້ນແຫຼະ ເພິ່ນວ່າ ບ່າວສວນກໍຖືວ່າທຸກ ທຸກກໍຄືຈົນນັ້ນແຫຼະ ພໍ່ແມ່ພີ່ນ້ອງ. ແລະເພິ່ນກໍຢາກ ເພິ່ນເຫັນບ່າວສວນນະ ຢາກໃຫ້ພົ້ນຈາກຄວາມຈົນ. ລຸງເພິ່ນກໍເລີຍຊ່ອຍ ເອີ້ນວ່າຊ່ອຍຄົນຈົນອີ່ຫຼີ ພໍ່ແມ່ພີ່ນ້ອງ. ຊ່ອຍຄົນຈົນອີ່ຫຼີ ໃຫ້ພົ້ນຈາກຄວາມຈົນ ຄວາມທຸກຍາກ. ລຸງເພິ່ນກໍມອງເຫັນສິ່ງນີ້ ພໍ່ແມ່ພີ່ນ້ອງ. ແຕ່ຈັ່ງໃດບ່າວນົງກໍດີອົກດີໃຈທີ່ລຸງເພິ່ນໃຫ້ບ່າວນົງເປັນສະພານບຸນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍຂອບໃຈຂອບພະຄຸນລຸງອີກເທື່ອ ທີ່ຢູ່ປະເທດໄທເຂດສາຍໄໝເດີເນາະ. ຜູ້ໃດຢູ່ແຖວນັ້ນກໍຄືຊິຮູ້ດີເນາະ. ບ່າວນົງກໍບໍ່ເຄີຍໄປຈັກເທື່ອ. ເອົ້າ ມື້ນີ້ຊິໄດ້ມອບເງິນໃຫ້ເພິ່ນ ພໍ່ແມ່ພີ່ນ້ອງ ເງິນ ລ້າງມືກ່ອນ 1,000 ບາດ ພໍ່ແມ່ພີ່ນ້ອງນະ. 1,000 ບາດກໍຖືວ່າຫຼາຍເດ້ ພໍ່ແມ່ພີ່ນ້ອງ. ບ່າວນົງກໍວ່າໂຕ ເພື່ອຊິຫາໄດ້ເນາະ. ຈັ່ງໃດກໍໃຫ້ກຳລັງໃຈບ່າວສວນໃຫ້ຕໍ່ໆໄປ ພໍ່ແມ່ພີ່ນ້ອງ. 1,000 ບາດນີ້ສາມາດຕໍ່ຊີວິດບ່າວສວນໄປເກືອບ ໂອ້ຍ ຫຼາຍເຕີບເດ້ພີ່ນ້ອງ. ເພິ່ນຊິໄດ້ຊື້ ເອົາເງິນໂຕນີ້ແຫຼະໄປຊື້ສິ່ງຂອງທີ່ຈະເອົາໄປຂາຍພຸ່ງນີ້ ຫຼື ມື້ຕໍ່ໆໄປ. ໂດຍ ແລ້ວກໍຊື້ສິ່ງອື່ນໆແຫຼະພີ່ນ້ອງ. ເອົ້າ ເວົ້າຫຼາຍຢ່າກັນຫ່າງ. ເອົ້າ ອັນນີ້ມອບໃຫ້ເລີຍເດີ. ຂອບພະຄຸນຫຼາຍໆ ບ່າວນົງ ຂອບພະຄຸນຫຼາຍໆ. ໂດຍ ໂດຍ ຂອບພະຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ລຸງ ຄູນ ລຸງຄູນ ຢູ່ປະເທດໄທສາຍໄໝ. ໂດຍ ໃຫ້ຢູ່ດີມີແຮງກັບບ່າວນົງເດີ ເບິດຄອບເບິດຄົວ. ໂດຍ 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 ຂອບພະຄຸນຫຼາຍໆ ທີ່ຊ່ອຍບ່າວສວນ. ໂດຍ ໂອເຄ ໃຫ້ພີ່ນ້ອງ ບ່າວນົງກໍມາເປັນສະພານບຸນໃຫ້ ກໍດີໃຈນຳນີ້ແລ້ວ ໃຫ້ພີ່ນ້ອງ. ບໍ່ມີສິ່ງອື່ນສິ່ງໃດ ກໍດີໃຈນຳບ່າວສວນທີ່ເພິ່ນຕັ້ງຈິດຕັ້ງໃຈ ຢາກພົ້ນຈາກຄວາມທຸກຄວາມຈົນນີ້ແຫຼະ ໃຫ້ພີ່ນ້ອງ. ລຸງເພິ່ນກໍເຫັນຄວາມຂະຫຍັນ ຄວາມຕັ້ງໃຈຂອງເພິ່ນອີ່ຫຼີນັ້ນແຫຼະ. ບາງຄົນບໍ່ໃຫ້ກຳລັງໃຈກໍຍັງມາຊ້ຳເຕີມກໍມີ ແຕ່ກໍບໍ່ເປັນຫຍັງເນາະ ບ່າວສວນ. ເຮົາເຮັດພິສູດໃຫ້ເພິ່ນເບິ່ງເນາະ. ເຮົາຕ້ອງພິສູດໃຫ້ເພິ່ນເຫັນເພິ່ນເບິ່ງວ່າເຮົາເຮັດຈິງທຳແທ້. ສິ່ງທີ່ເພິ່ນໃຫ້ມາກະຍ້ອນວ່າເຈົ້າຕັ້ງໃຈອີ່ຫຼີນັ້ນແຫຼະ. ເອົາ ຂອບຄຸນຫຼາຍໆເດີ. ໂດຍ ຜູ້ໃຫຍ່ເພິ່ນ ລຸງຄູນ ທີ່ຢູ່ປະເທດໄທສາຍໄໝ. ໂດຍ ກັບບ່າວນົງ ໃຫ້ຢູ່ດີມີແຮງ. ໂດຍ ໝົດຄອບໝົດຄົວພຸ້ນລະ ຢູ່ປະເທດໄທ ແລ້ວກະບ່າວນົງກະໃຫ້ຢູ່ດີມີແຮງ ໄປຄ້າຂາຍ ບ່າວສວນໄປຄ້າຂາຍ ເງິນເພິ່ນກະໃຫ້ໄດ້ກຳໄລ ໃຫ້ໄດ້ອອກດອກອອກຜົນ ສາທຸ ໃຫ້ບ່າວສວນກະໃຫ້ຢູ່ດີມີແຮງ ແລ້ວກະສາທຸບ່າວນົງ ສາທຸ. ໂດຍ ໂດຍ ໂດຍ. ນົງ ໃຫ້ຢູ່ດີມີແຮງກັບຜູ້ຫຼັກຜູ້ໃຫຍ່ລຸງຄູນຢູ່ປະເທດໄທ. ໂດຍ ສາຍໄໝ. ມື້ໜ້າບ່າວສວນຊິຜູກຄໍຕໍ່ແຂນແບບທຳ ມະດາ. ໂດຍ ໂດຍ ໂດຍ. ໂດຍ ສາທຸ ສາທຸ ໃຫ້ຢູ່ດີມີແຮງໝັ້ນຍືນ ພໍ່ແມ່ພີ່ນ້ອງ ລຸງປ້າ ລຸງຄູນ ທີ່ມອບໂອກາດໃຫ້ບ່າວສວນ 1000 ບາດ. ໂດຍ ໂດຍ ພໍດີ 2000 ບາດ ເພິ່ນມອບເງິນໃຫ້ບ່າວສວນ. ໂດຍ 2000 ບາດ 2000 ບາດເນາະ. ໂດຍ ໂດຍ ຢູ່ດີມີແຮງໝັ້ນຍືນ ໝັ້ນຍືນ ໝັ້ນຍືນ. ເອົ້າ ຂໍໃຫ້ລຸງກະສຸຂະພາບແຂງແຮງເບິດລູກ ແລ້ວກະຫຼານ ເບິດຄອບຄົວຂອງລຸງ ໃຫ້ອາຍຸໝັ້ນຂວັນຍືນ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ສຸກກາຍສຸກໃຈ ມັ່ງມີສີສຸກ ຕະຫຼອດປີຕະຫຼອດໄປເດີຄຸນລຸງເນາະ. ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ຖືວ່າບ່າວນົງກະມາຕາມພາລະກິດຂອງພໍ່ແມ່ພີ່ນ້ອງລຸງປ້າທີ່ມອບໃຫ້ເນາະ. ບ່າວສວນເພິ່ນກະແກະມະຂາມຂາຍ. ມື້ນີ້ກໍຊິຈົບພຽງເທົ່ານີ້ກັນເດີ ພໍ່ແມ່ພີ່ນ້ອງລຸງປ້າ. ບ່າວນົງກໍຊິໄດ້ອຳລາພາຈາກພໍ່ແມ່ລຸງປ້າເບິດສູ່ຄູ່ສູ່ຄົນໄປພຽງເທົ່ານີ້ກ່ອນເນາະ. ອັນນີ້ກໍຕ້ອງວັນທີ 22 ພໍ່ແມ່ພີ່ນ້ອງ ຕາເວັນກໍກຳລັງຈະຕົກດິນພໍດີ. ບ່າວນົງກໍມາຕິດທຸລະ ກໍເລີຍມາຫາບ່າວສວນ. ເອົ້າ ມື້ນີ້ຈົບພຽງເທົ່ານີ້ກ່ອນເນາະ. ຂໍຂອບອົກຂອບໃຈຂອບພະຄຸນພໍ່ແມ່ລຸງປ້າເບິດສູ່ຄູ່ສູ່ຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສຸຂະພາບແຂງແຮງ.